ອົາ ນ້ອງເພິ່ນມາແລ້ວ. ໂອ້ ຂີ່ລົດເທ່ແທ້. ລົດໄຖນີ້ ເອົາ ເອົາ. ໂອ້ ເຊົ້າມາຊາຍ. ເອົາ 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 ໄປ ໄປ ເອົາ ຊິກັບບໍ່ມື້ນີ້ກໍໄດ້. ອ້າວ ຂ້ອຍຄິດຮອດເຈົ້າແລ້ວ. ເອີຍ ເອົາ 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 ເດີນທາງປອດໄພ. ເພິ່ນເອີ້ນຫຍັງ? ກະບານ ກະບານຕິ. ອ້າວ ນີ້ໄງເນາະ ເປີດຄລິບເປີດພາບມາກໍແມ່ນວ່າພໍ່ແມ່ນ້ອງດອກແຄ ນ້ອງປູກມາແລ້ວ. ເອົາລົດໄປຮອດປ່າກ້ວຍພຸ້ນບໍ່ນີ້? ປ້າ ຕ້ອງເອົາລົດໄປບັກໄກ ເອົາມາເຄືອດຽວແທ້. ຊິເມືອບ້ານບໍ່ມື້ນີ້ເຈົ້າ? ຮະ? ຊິເມືອບ້ານມື້ນີ້ບໍ່ເຈົ້າ? ສະບາຍດີ ສະບາຍດີເຈົ້າ. ບໍ່ໄດ້ເມືອ ເພິ່ນຊິເອົາຂອງຝາກ ມາໃຫ້ທາງບ່າວຈັນ. ບ່າວຈັນຊິເມືອ ໂດຍ. ໜ້າລາວຈົນແດງ. ບໍ່ໄດ້ ປົກກະຕິໜ້າລາວກໍແດງຄືເກົ່າໄດ໋. ພຸ້ນ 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 ພຸ້ນຢູ່ພຸ້ນ. ເຫັນບໍ່? ພຸ້ນ ນ້ອງໄອ້ນັ້ນ ນ້ອງດອກແຄ. ເອົ້າ ພຽງບັດໃຫ້ນ້ອງດອກແຄຍ່າງມາ ໄປຮັບເອົານັ້ນ. ລາວບໍ່ຂີ່. ຫັ້ນເດ ລາວຍ່າງລົງມາແລ້ວ. ມັນຍົກລໍ້ແລ້ວ ບໍ່ເພິ່ງ ໜັກທ້າຍ. ຂຶ້ນໂນນກີ້ນີ້ຍົກລໍ້ເລີຍ. ໄກບໍ່ ໄກບໍ່? ທາງນະ ທາງປາລົດຂ້ອຍເກືອບຫັກ. ໂອ້ ບໍ່ຫັກງ່າຍດອກລຸ້ນນີ້ ໜຽວ. ເພິ່ງມື້ວານນີ້ ນ້ອງລ້ຽງໜຶ້ງຂາ ໜຶ້ງອັນນັ້ນ ໜຶ້ງມັນຂາ. ເອົ້າ ເພິ່ງບໍ່ໄດ້ມາແລ້ວ. ມາແຕ່ອັນຕອນກາງເວັນ. ໂອ້ ມາເລີຍ. ໂອ້ ຕູ້ຢ້າມມັນບັກໃຫຍ່ພີ່ນ້ອງເນາະ ໂພດໂພ. ກ້ວຍສຸກຫຼາຍໆແລ້ວບໍ່ເພິ່ງ. ເພິ່ນຫາກບໍ່ເອົາ. ແມ່ນ. ເພິ່ນປະໄວ້ໃຫ້ໜູກິນ. ໃສ່ ເຂົ້າຮົ່ມກ່ອນ ເຂົ້າຮົ່ມກ່ອນ. ອໍ ເພິ່ນຕັດມາເປັນຫວີເລີຍເນາະ. ໂຕເຫື່ອໄຫຼໄຂ່ຍ້ອຍລາວກໍໄດ້. ອໍ ເບົາໄລ່ຍໍຂຶ້ນບໍ່ນີ້ຫາ ຂ້ອຍວ່າ. ເບິ່ງ ຂ້ອຍຊິລອງ. ຕັ້ງກ່ອນດູ ຕັ້ງກ່ອນດູ. ຂ້ອຍລອງໄດ້ຢູ່. ໂອ້ ຕ້ອງຊ່ອຍກັນເອົາລົງກ່ອນ. ໃຊ້ເບົາໄລ່ເອົາລອງເບິ່ງຢູ່ຈ້ະ. ລອງເດີ. ເອີ ເຫັນຄືກັນ. ຮະ ມັນບໍ່ຕິດ ຢາງມັນບໍ່ມີບໍ່? ມີແລ້ວ ຢາງມັນຫາບໍ່ຕິດດອກ. ຕິດນະ. ຕິດກໍຕິດນະ ລາວວ່າຢູ່. ໃຫ້ເບິ່ງສັກໃຫ້. ເອີບ. ໂອ້ ໃຊ່ນະ ມັນບໍ່ເຂົ້າ. ຄືອີ່ຫຼີນີ້. ຄືວ່າ ຄື ເຮັດກະດຸນຊ່ຳກັນແລ້ວກະຕາ. ໃຊ່ ມັນຄືສູງແທ້. ເອີ ຄື ລາວໂຕລາວໜາດອກ ບໍ່ໄດ້ ເຈົ້າກໍຈະເຮັດຫຼັງແອ່ນກວ່າ ຫຼັງຊື່ໆ. ຫຼັງແອ່ນ ນີ້ຂີ່ລົດນີ້ຍັງຕົກເລີຍ. ໄດ້ບໍ່ນີ້ ມັນກໍຕົກ. ບໍ່ຕົກ ລອງຍ່າງດູ ລອງຍ່າງດູ. ປິ່ນໜ້າພີ້ຢູ່ ຫັນຂ້າງມາ. ເອີ ເວລາຍ່າງຢ່າເຮັດຫຼັງຊື່. ໄປເຮັດຫຼັງກົງບໍ່? ວ່າເພິ່ງວ່າບໍ່ໃຫ້ເຮັດຫຼັງກົງ. ຂ້ອຍຫຍອກເຈົ້າຊື່. ເອີ ເອົາເບິ່ງເອົາ. ໂອ້ຍ ຂຶ້ນໄປໄກຫຼາຍ ໄປລົມແດດບໍ່ໄດ້ເດ້ຫະ. ຂອງຝາກໃຫ້ລຸງຈັນເພິ່ນຊິເມືອບ້ານມື້ນີ້ເນາະ. ເປັນຫຍັງ ເປັນຫຍັງຈະຄືມາແຕ່ຕັດກ້ວຍ? ຫວີເທົ່າໃດ ຫວີເທົ່າໃດນ້ອງກອງມີລາວວ່າ? ຫວີລະແສນ. ປາໂຕ ແສນໜຶ່ງຊື້ໄດ້ເບິດສວນຂ້ອຍເລີຍເດ້ນ້ອງກອງມີລາວວ່າ. ເອົ້າ ຂ້ອຍໄປເອົາມາໄກເດ້. ອໍ ຈະໄປເອົາມາໄກ. ໂດຍ ລາຄາພິເສດ. ໂດຍ ລາຄາພິເສດ. ໄປ ໄປ ໄປພຸ້ນ ໄປຂາຍຢູ່ໃນບ້ານເດີ. ຮະ? ທາງນີ້ເຂົາບໍ່ຊື້ຫວີກ້ວຍລະແສນ. ຮະ? ໄປຂາຍຢູ່ໃນກາງບ້ານ ທາງນີ້ເຂົາບໍ່ຊື້ຫວີກ້ວຍລະແສນ. ມາຊ່ອຍຂ້ອຍເອົາລົງໃຫ້ນີ້. ເອີຍເນາະ. ມາຊ່ອຍຂ້ອຍເອົາລົງກ່ອນ. ໃຊ່ ເຮັດຢາງກ້ວຍຕິດເຊື້ອບາດນີ້. ໂອ້ ກ້ວຍມີແຕ່ຫວີຕຶງໆ ອີ່ຫຼີເນາະ. ມາເພິ່ງມາ ເລີຍ. ເອົາ ເປັນໄດນ້ອງ ສະບາຍດີທັງນ້ອງດອກແຄ ແມ່ນບໍ່? ເພິ່ນເອີ້ນດອກແຄເດ້ເນາະ ນ້ອງດອກແຄ. ດອກແຄ. ອ່ະ ປິດອາຕຶມເດ້ນ້ອງ ເບິ່ງປິດເປີດໄດ້ບໍ່? ມື້ກ່ອນນັ້ນພີ່ນ້ອງເນາະ ບ່າວເຜິ້ງຖ່າຍກໍບໍ່ມີສຽງຊ້ຳ ມານັ່ງໃກ້ໆກັນເບິ່ງ ໃຜຊິງາມກວ່າໃຜ. ເອີ ງາມຄືກັນ ງາມ ຊິໄລ່ຊິແນມກ້ອງນີ້ແຫຼະ. ສະບາຍດີ. ໂດຍ ສະບາຍດີຈ້າ. ສະບາຍດີ. ໄປຕັດກ້ວຍມາໃຫ້ທາງລຸງຈັນ ເພິ່ນຊິກັບບ້ານຕິ? ໂດຍ. ໄປແຕ່ຈັກໂມງຫັ້ນ? ໄປ 8 ໂມງບໍ? ດຽວນີ້ຈັກໂມງ? 10 ໂມງແລ້ວນີ້. ໂດຍ. ໄດ້ມາຈັກເຄືອມື້ນີ້ເນາະ? ສາມເຄືອ. ສາມເຄືອລວມກັບໂຕນີ້ນຳເນາະ. ໂດຍ. ອັນນີ້ໃຫ້ນ້ອງກອງມິງອຸ້ມມາເລີຍ. ໂດຍ. ເອີ ເອົາ ຄືຢາກຍ້ອນແສງທາງນີ້ເບິ່ງ ຂ້ອຍປິ່ນໄປທາງໃໝ່ກ່ອນ. ໂອ້ ແຈ້ງແລ້ວບາດນີ້ ງາມຄືເກົ່າເນາະ. ລາຍຄືເກົ່າ ລາຍຄືລາຍ. ເອົາໄປບາດນີ້ ຊິໄປພາກັນໄປໄວ້ໃສບາດນີ້? ໄວ້ເຮືອນນ້ອງກອງມິງ ຫຼືເຮືອນເຈົ້າບາດນີ້? ເຮືອນກອງມິງກໍໄດ້ ລົດ ໂດຍ ໂດຍ ເອົາໄວ້ຢູ່ນີ້. ປະໄປໄວ້ພຸ້ນແຫຼະຊະ ເຜື່ອວ່າລົດທີມງານເພິ່ນເຂົ້າມາ ເພິ່ນຊິຈອດຢູ່ນີ້ນະ ຈັ່ງຮົ່ມແດ່. ໂດຍ. ເນາະ ໃສໄປ ຍ່າງພຸ້ນແຫຼະ ເອົາໄວ້ເຮືອນລາວພຸ້ນ. ຄື ກິນຫຍັງ ກິນຫຍັງ ເຂົ້າມາຕອນແລງຊື້ມາຝາກ. ກິນນ້ຳເຢັນໆບໍ່? ກິນນ້ຳຫຍັງ? ກິນນ້ຳປັ່ນບໍ່? ບໍ່ ຢາກຫຍັງລະ? ເອີບ ນ້ຳປັ່ນເນາະ. ໂອເຄ ຮະ ເອີ ນັ້ນ ເຈົ້າກິນຫຍັງເຈົ້າ? ສາວ ດອກແຄ ດອກແຄ. ເອີ ກິນຫຍັງກໍໄດ້. ສາວສີດອກແຄ ຫຼຽວແລຄົນເຂົ້າຕຳລາຫັ້ນນະ. ພໍແລ້ວຕຸ ໄປ ມັນຊິມ່ວນໄປກວ່ານີ້. ເອີ ມາຍ່າງເຮົາບາດນີ້. ເອີ ນີ້ຈະເອົາບໍ່? ເອົາຊະ. ໂຕເຮົາເປັນຜູ້ຊາຍ ເຮົາຕ້ອງເສຍສະຫຼະໃຫ້ຜູ້ຍິງຖື ພີ່ນ້ອງເນາະ. ເອີ ຄົນລະເສຍສະຫຼະແລ້ວ ພີ່ນ້ອງເນາະ. ຄືເຫັນແຕ່ລົດເພິ່ນອັນນີ້ ເຈົ້າຂອງເພິ່ນໄປໃສລະ? ຈັກ ລາວໄປ ເອີບ ເພິ່ນໄປຊື້ຂອງບໍ່? ໄປ ອ່ະ ໄວ້ພຸ້ນກໍໄດ້ ເພິ່ນເອົາລົດໄປຈອດໃສ່ເອົາເລີຍ. ເອີ. ໂອ້ຍ ຕົ້ນຫວາຍໃນເຮືອນເນາະ ແຕ່ເກົ່ານີ້ເປັນປ່າເບິດ ເພິ່ນຖາກຖາງອອກຊີ້. ແດດອີ່ຫຼີມື້ນີ້ເນາະ. ໂອ້ໂຫ ຄວາມຮ້ອນບໍ່ໃຫ້ເວົ້າ ຮ້ອນແຮງອີ່ຫຼີ. ເອີ ກະເຕົ້າ ກະເຕົ້າລຶ ເນີ້ຍ ຊ່າງເປັນບາດນີ້. ອັນນັ້ນສຸກຄາເຄືອເລີຍ. ໂດຍ. ເມືອຍັງບໍ່ຮອດເຮືອນນີ້ສຸກ ພີ່ນ້ອງເນາະ ເພາະວ່າອາກາດມັນຮ້ອນ. ຢູ່ສວນສຸກສອງເຄືອ. ບາດ ຫັກຖິ້ມໄວ້ບໍ່ ຫຼືແນວໃດນະ? ເຂົາບໍ່ໄດ້ເອົາມາ. ອັນນີ້ສຸກໂຕສອງເຄືອນັ້ນແຫຼະ ອັນນີ້ເອົາມາ. ມັນງາມແດ່ກໍຕັດເອົາມາເນາະ. ໂດຍ. ຈົນເມື່ອຍແລ້ວກໍໄດ້. ພາກັນກິນເຂົ້າເຊົ້າຫຼືບໍ່? ໂດຍ ກິນແລ້ວ. ເອີ ໂທລະສັບຄືມືດເຂົ້າ ມືດເຂົ້າແທ້. ເອີ ເປີດແສງ ມືດຄືເກົ່າ. ເອີ ມື້ນີ້ມີໃຜແດ່ເຂົ້າມາມື້ນີ້ ທີມງານເຮົາ? ຍັງມືດຢູ່ ຫາມຸມກ່ອນ. ໂອເຄ ມີໃຜແດ່ເຂົ້າມາມື້ນີ້? ບ່າວຍາວ. ໂດຍ. ບ່າວຈັນ. ໂດຍ. ຄືຮູ້ວ່າບ່າວຈັນເພິ່ນຊິເມືອ ເພິ່ນວ່າເພິ່ນຊິເມືອມື້ນີ້ບໍ່? ໂດຍ. ເພິ່ນຍັງຊິເຂົ້າມາໃໝ່ຢູ່ເນາະ. ໂດຍ. ເພິ່ນເມືອນີ້ທີມງານກະປະຕູນຳ ຈື່ໄດ້ເບິດແລ້ວບໍ່ທີມງານທຸກຄົນບາດນີ້? ເນາະ ເປັນໃດອັນເລື່ອງເພິ່ນແຊັດມາຫຼິ້ນມາແອ່ນນຳຢູ່ບໍ່? ໂດຍ ມື້ວານນີ້ບໍ່? ແມ່ນລະ. ໂອ້ ເພິ່ນແຊັດມາຢູ່ເນາະ. ນ້ອງກໍມີເຫັນແລ້ວບໍ່? ນ້ອງກໍມີ ຍັງຊ້ຳ. ເອີ ເອົາ ເຫັນແລ້ວບໍ່? ຍັງບໍ່? ນີ້ ໃສໆ ເອົາມາເບິ່ງຢູ່ຫານີ້. ເອີ ອັນນີ້ກໍຢາກເບິ່ງເດ້ນີ້. ເຮົາຕ້ອງໄປເບິ່ງຢູ່ພຸ້ນ ໄປ ໄປເບິ່ງຢູ່ພຸ້ນໄປ. ໂທລະສັບໄປສາກໄປເຊົາ. ສາກຢູ່ໃສບາດນີ້? ຢູ່ບ້ານໜອງແດງ. ບ້ານໜອງແດງ. ໂດຍ. ຕົວໃດກໍໄດ້. ບໍ່ແມ່ນວ່າເຊື່ອງບໍ່ໃຫ້ໃຜເບິ່ງ. ເອີ ເນາະ ລາວແຊວເພິ່ນ. ລາວບໍ່ມີໃນໂລກເນາະ. ແມ່ນແລ້ວນະ ນ້ອງເອີຍເນາະ. ຜູ້ຢາກເບິ່ງກໍຢາກເບິ່ງຢູ່ ໃຈຈົດໃຈຈ່ອຢູ່ເນາະ. ເຕັມແລ້ວປະຈັກປານນີ້ເນາະ. ຫັ້ນ ໂທລະສັບເຕັມແລ້ວຊັ້ນ ໄປເອົາມາໂລດເຈົ້າບາດນີ້. ເອີ ຢາກເບິ່ງບໍ່? ຢາກເບິ່ງບໍ່? ເບິ່ງກັນເນາະ. ເບິ່ງກັນເນາະ. ຊິເບິ່ງບໍ່? ເອີ ເບິ່ງນີ້. ອ້າຍບໍ່ຢາກເບິ່ງບໍ່ໄດ້ດອກ ຄັກໄປເອົາມາເບິ່ງໄວ້. ເອີ ວ່າໄປຊື້ເປັບຊີມາກິນໄປ ບ້ານໜອງແດງນີ້ຕົວະ. ໄປ ເອົາເງິນໃຫ້ໄປຊື້ເປັບຊີມາກິນເລີຍໄປ ເອົາໂທລະສັບເຈົ້າມາເລີຍເດີ. ເອີ ຈັກໜ່ອຍ ໂອເຄ. ຜູ້ນີ້ກໍຖ້າເບິ່ງຢູ່ພີ່ນ້ອງເນາະ. ເອົາ ເວົ້າຫຍອກນ້ອງເພິ່ນຊື່ໆເນາະ. ນ້ອງກໍມີເພິ່ນຢາກເບິ່ງ. ຢ້ານກົງເງບໍ່ບອກບໍ່? ມີແລ້ວບໍ່? ບໍ່ມີວ່າເຈົ້າ. ນາເນາະ. ຮ້ອນແທ້ນີ້ເນາະ. ໂດຍ ອໍ ໂທ້ ຕົ້ນບັກຕະກົບບໍ່ນີ້? ໂດຍ. ເອົາ ສະບາຍດີເດີແມ່ເດີ. ໂດຍ ອໍ ໂທ້ເນາະ ລາວກໍຫຼົບຮົ່ມ ໂອ້ ຮົ່ມມິດບາດນີ້ແລ້ວກັນ. ໂອ້ ໂທລະສັບກໍໄດ້. ວ້າ ໂທ້ ວ່າຊິມາຫຼົບແດດຢູ່ນີ້ ແຮ່ງແດດຊ້ຳບາດນີ້ເວີຍ. ຮະ? ແມ່ນກິນຢູ່ຮົ່ມ ເພິ່ນເຮັດຫຍັງຫັ້ນນະ? ໂອ້ ເພິ່ນຕັດ ເພິ່ນຖາງໄຮ່ບໍ່ນະ? ໂອ້ ຖາງໄຮ່ເພິ່ນບໍ່ມີຈັກຕັດຫຍ້າ ໄປຈັກ ຕັດ ຈັກສະຕິງຕັດມັນງ່າຍເນາະ. ບໍ່ ເຮົາຜູ້ເອົາມືຕັດນີ້ ຫ້ວຍ ກ້າມຂຶ້ນເປັນມັດເປັນມັດເລີຍເນາະ. 500,000 ອາຈານ. ໂອ້ 500,000 ບໍ່ ເບິດນີ້ບໍ່? ເປັນໝາກໄມ້ໂຕໃຫຍ່ໆ ສອງລຳ. ໂດຍ ຫົກລຳ. ໂອເຄ ໂອເຄ ໂຕ ໂຊກດີ ໂຊກດີ. ຮ້ອນໆ ມື້ນີ້ກິນເປັບຊີຄືຊິເຢັນເນາະ ນ້ອງກໍມີເນາະ. ກິນບໍ່? ອ້າຍຈະເອົາເງິນໃຫ້ໄປຊື້ເດີ. ເອົາເປັບຊີເນາະ ກັບນ້ອງກ້ອນມານຳເດີ. ໄປຊື້ໃຫ້ເຈົ້າເດີ. ເອົາໂລດ. ຮະ? ຈັກແລ້ວ ເຈົ້າຊິໃຫ້ລາວເອົາຫຍັງ? ຫາ ຍັງບໍ່ແລ້ວຢູ່. ເອົາຊັ້ນ ຈັດໃຫ້ເພິ່ນແດ່. ເອົາລະ ພໍຢູ່ບໍ່ເນາະ? ເອົາໄປຊື້ອັນເປັບຊີມາເດີ ກັບເຕົ້າຕຸກໃຫຍ່ ແລ້ວກໍນ້ຳກ້ອນມາ ໃສ່ ເອົາໄວ້ເຢັນໆໄວ້. ໃສ່ ອ້າຍຊິຖ້າບາດນີ້ເດີ. ເອົາໂທລະສັບມານຳ ນ້ອງກໍມີແລ້ວຢາກເບິ່ງ ອ້າຍບໍ່ໄດ້ຢາກເບິ່ງດອກ. ຫັ້ນ ໄປນຳກັນບາດນີ້ຮະ. ແລ້ວແຕ່ຊຸມເຈົ້າເວົ້າກັນແຫຼະເນາະ. ອາດຊິໄປເປັນໝູ່ກັນກໍໄປ ກໍຊິອັນນັ້ນກໍໄດ້. ເອົາລົດອ້າຍໄປກໍໄດ້ ຫຼືຊິເອົາລົດເຈົ້າໄປກໍໄດ້ ແລ້ວແຕ່. ແນວໃດ? ເອົາລົດອ້າຍກໍໄດ້. ເອົາ ໄປບໍ່? ໄປນຳກັນບໍ່? ເອົາໄປເປັນໝູ່ເລີຍ ໄປ ອ້າຍຊິຖ້າດອກ ໄປເດີ. ໄປ ຍ່າງໆເນາະ. ເອົາ ທາງອ້າຍຊິຖ້າຢູ່ນີ້ເດີ. ເອົາ ຖ້ານ້ອງເພິ່ນຈັກໜ້ອຍພີ່ນ້ອງເນາະ ນ້ອງເພິ່ນຍັງພາກັນໄປຊື້ເປັບຊີກ່ອນເພິ່ນວ່າ. ໂອ້ ບໍ່ໄຫວ ຖ້າບໍ່ເພິ່ງນີ້ບໍ່ໄຫວພີ່ນ້ອງເນາະ ຮ້ອນຫຼາຍ. ໂທລະສັບກໍຈັກຊິຖ່າຍຈົບຄລິບຫຼືບໍ່ພີ່ນ້ອງເນາະ. ຖ້າວ່າຕັດໄປແນວໃດກໍກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ໃຫ້ນ້ອງໆໄປຊື້ເປັບຊີມາສູ່ກັນກິນກ່ອນ ເພາະວ່າບໍ່ເພິ່ງໄປຊື້ຫຍັງເຂົ້າມາ ລືມພີ່ນ້ອງເນາະ. ຄິດວ່ານ້ອງເພິ່ນຢູ່ເຮືອນ ແຕ່ບໍ່ຮູ້ວ່ານ້ອງເພິ່ນໄປເອົາກ້ວຍ ກໍເອົາເງິນໃຫ້ເພິ່ນ ໄປຊື້ເປັບຊີມານັ່ງກິນເຢັນໆ ເຢັນນຳກັນວ່າຊັ້ນຊະເນາະ. ເອົາ ລໍຖ້ານ້ອງເພິ່ນຈັກໜ້ອຍພີ່ນ້ອງເນາະ. ເພິ່ນ ສອງສາວເພິ່ນຍັງບໍ່ມີແຟນວ່າຊັ້ນເນາະ. ເພິ່ນກໍຊິເບິ່ງກັນລະ ເບິ່ງຣີແອັກເພິ່ນພີ່ນ້ອງເນາະ ຊິເປັນແນວໃດທາງນ້ອງກອງມີເພິ່ນ. ເອົາ ລໍຖ້າຈັກໜ້ອຍ. ເອົ້າ ມາແຕ່ໂຮງຮຽນແລ້ວພີ່ນ້ອງເນາະ ນີ້ກໍໄດ້. ເອົາ ເປັນເວລາ 11 ໂມງແລ້ວເນາະ. ເອົ້າ ເກືອບຕົກ ເກືອບຕົກເນາະ. ໄປ ໄປ ໄປ. ໄປ ໄປ ໄປ. ໄປລະພີ່ນ້ອງເນາະ ໄປຊື້ບ້ານໜອງແດງ. ເອົາ ນ້ອງເພິ່ນມາແລ້ວ. ໂອ້ ຂີ່ລົດເທ່ແທ້. ລົດໃຜນີ້? ເອົາ ເອົາ. ໂອ້ ເຊົ້າມາໃສ? ເອົາ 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 ໄປ ໄປ ເອົາລົງມາພີ້ກໍໄດ້ລະ. ແມ່ນ ອັນນີ້ອັນຄວາມລັບຊິມາເປີດເຜີຍເດ້ມື້ນີ້ຮະ. ຢູ່ແລ້ວນີ້ ຄວາມລັບບໍ່? ອັນນີ້ຄວາມລັບຈະເປີດເຜີຍ. ນ້ອງກອງມີເອົາຄວາມລັບມາເປີດເຜີຍ. ໂດຍ. ເອົາ ເບິ່ງນ້ຳ. ໂດຍ ໂອ້ ຂອບໃຈ ຂອບໃຈ ສະບາຍດີທາງບ່າວບຸນ. ຂ້ອຍວ່າຊິກັບບ້ານກ່ອນເດີມື້ນີ້. ເອົາ ຊິກັບບໍ່ມື້ນີ້ກໍໄດ້? ມາດົນແລ້ວ. ອ້າວ ຂ້ອຍຄິດຮອດເຈົ້າແລ້ວ. ຂ້ອຍຄິດຮອດລູກເມຍຄືກັນ. ເອີຍ ເອົາ ເດີນທາງປອດໄພ. ແມ່ນ ກ້ວຍບໍ່? ອໍ ມື້ຮອບໜ້າກໍໄດ້ລະ ຮອບໜ້າກໍໄດ້. ໄປພຸ້ນແຫຼະ ໄປ ໄປຫານັ່ງກິນນ້ຳເຢັນກັນຈັກບາດ ບໍ່ໄຫວແລ້ວ. ໄປ. ເບິດແລ້ວບໍ່ຟືນນະ? ຍັງຢູ່. ໃສ່ລະຈອກບາດນີ້. ເພິ່ນຍັງຢູ່ເຮືອນ. ເອົາພີ່ນ້ອງເນາະ ເອີຍ ຮ້ອນເນາະ. ໂດຍ ຮ້ອນ. ປາດ ຕອນແລງມັນເຢັນຢູ່ເນາະ. ແກະໄວ້ເນາະ ແກະໄວ້ລະ ແກະໄວ້ ເບິ່ງ ເອົາໄມ້ໄວ້ນີ້ເນາະ ຄືຊິຍິງເນາະ ດັບແລ້ວບໍ່ຈັກ. ໃຫ້ເພິ່ນເອີ້ນຫຍັງ? ກະບານ ກະບານຕິ. ຮ້ອນ ລືມລ້າງຈອກລະ. ຖ້າເຮົາໄປຊື້ເຂົ້າຊື້ຂອງ ຊື້ແນວຢູ່ແນວກິນເດັກນ້ອຍນີ້ ມີແນວໃນບ້ານ? ໂດຍ ແຕ່ວານນີ້ເຂົາບໍ່ໄດ້ຂາຍ. ວານນີ້ເພິ່ນໄປໃສເດ? ວານນີ້ເພິ່ນໄປໃສ? ນ້ອງບໍ? ບໍ່ ອັນນັ້ນແຫຼະ ຮ້ານຄ້າ ໄປໃຫ້ບໍ່? ບໍ່ມີ. ບໍ່ ຮ້ານຄ້ານັ້ນແຫຼະ ປິດຮ້ານບໍ່ວານ? ເອົາໄປຜູ້ກ່ອນກໍໄດ້. ມືອ້າຍລ້າງຫັ້ນແຫຼະ. ບໍ່ເປັນຫຍັງຕິເນາະ? ບໍ່ເປັນຫຍັງ. ຄົນໂຕໄປຖ້າ. ນ້ຳກິນນີ້ເຈົ້າໄປເອົາມາໃສລະ? ກິນນ້ຳກົກ. ຮະ? ແລ້ວກໍນີ້ເຈົ້າສົ້ມ ຮະ? ນ້ຳນີ້ ນ້ຳນີ້ ໜຶ່ງຈະກິນນ້ຳ. ເອົາ ລ້າງໃຫ້ອີກຈອກໜຶ່ງກໍໄດ້ລະ. ລ້າງກ່ອນ. ໂອເຄ. ຮ້ອນເນາະ. ໂດຍ ນ້ຳຫຍັງທາງນີ້ ຂ້ອຍຄືເຫັນແຕ່ເຂົາເຈົ້າກິນນີ້. ນີ້ບໍ່? ແມ່ນລະ ຄຣີມຮ້ອຍນີ້ບໍ່? ຄຣີມຮ້ອຍນີ້ບໍ່? ໂດຍ ກິນແດດ. ນີ້ຄັບ ກິນໄໝ? ນີ້ ມາ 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 ມາ. ໃຊ່ ໂດຍ ໂດຍ ນ້ອງເພິ່ນມາໂຮງຮຽນນະ. ໃຫ້ຍັງ ໃຫ້ນີ້ກໍໃຫ້ກິນນ້ຳຫວານກໍຢາກຫາ. ລະ ລຸງເຮີມມາແລ້ວ ລຸງເຮີມມາແລ້ວ. ຕ້ອງໄປຫາລາວກ່ອນເດີ. ຢູ່ໃສບັດນີ້? ກິນລອງເບິ່ງ ລອງເບິ່ງ. ນ້ຳນີ້ນະ ເຄີຍກິນຢູ່ບໍ່? ບໍ່ເຄີຍກິນ ເຄີຍເຫັນ. ນີ້ເດ້ ເອົາໄວ້ກິນໂລດຊັ້ນນະ. ລອງເບິ່ງນະ ຢູ່ໃນເຮືອນກະຍັງ ເຮືອນກະຍັງ ແຕ່ມັນບໍ່ໄດ້ເຢັນ. ເດ້ ເອົານ້ຳແຂງ ແຊ່ນ້ຳແຂງໄວ້. ບ່າວຈັນຊື້ມາຝາກມື້ກີ້ນີ້ຕອນເຊົ້າ. ສຳລັບຄົນເຮັດວຽກເຮັດງານພີ່ນ້ອງ ກໍຄືເອັມຮ້ອຍແຫຼະ. ໂດຍ. ໄປເອົາຫຍັງແດ່ມາມື້ກີ້ນີ້? ກ້ວຍບໍ? ບໍ່ ໄປຮ້ານຄ້າກີ້ນີ້ ໄປເອົາຫຍັງແດ່ມາ? ໂທລະສັບ. ເຈົ້າຊິເອົາຫຍັງໃຫ້ນ້ອງກົງມີເບິ່ງ? ຄວາມລັບເຈົ້າກົງມີ. ແລ້ວຕິດເບິ່ງຈ່ອໆຢູ່. ຍັງຖ້າເບິ່ງຢູ່ເນາະ ຍັງບໍ່ອອກມາຢູ່. ຍັງບໍ່ອອກມາຢູ່. ເບິ່ງອີຫຍັງ? ຂໍເບິ່ງນຳແດ່. ເບິ່ງຫຍັງ? ເບິ່ງໜ້າຂ້ອຍບໍ່? ເບິ່ງໜ້າຂ້ອຍບໍ່? ເອົາ ຢ່າລະແດ່ເນາະ ເປັນຄວາມລັບໃຫ້ເພິ່ນລະກ່ອນ. ແຕ່ຖ້າຈິງກໍນ້ອງເພິ່ນຊິຢາກໃຫ້ເບິ່ງເນາະ. ລະຢາກເບິ່ງ. ຢ່າເພິ່ນແຫຼະພີ່ນ້ອງເນາະ ເພາະວ່າໃຫ້ເພິ່ນເປັນສ່ວນຕົວຂອງເພິ່ນນີ້ເນາະ. ແມ່ນບໍ່? ສ່ວນໂຕ. ໃຫ້ເພິ່ນເປັນສ່ວນໂຕຂອງເພິ່ນ. ຄວາມລັບບໍ່ມີໃນໂລກ. ແມ່ນ ແຕ່ມື້ກໍຕ້ອງບອກຕິ. ໂດຍ. ເອົາ ນ້ອງກະຄ່ອຍລົມກັນ. ບໍ່ບອກກໍໄດ້ ຂໍເບິ່ງແຕ່ຊື່ໆເນາະ. ບໍ່ແມ່ນວ່າເຮົາ ເດີ ພໍແລ້ວ ບໍ່ຕ້ອງຫຍອກກັນດອກ. ໂດຍ. ແລ້ວກໍມີ ແລ້ວກໍຫຍອກເພິ່ນຊື່ໆເນາະ. ປວດຫົວ ຮ້ອນຈົນປວດຫົວມື້ນີ້. ຊິໄປໃສຕໍ່ອີກມື້ນີ້? ເອົາມາພື້ນແຕ່ເຮືອນຊະຄົນນີ້ ເອົາໄວ້ຢູ່ເຮືອນ. ໂອ້ ຊິຂົນພື້ນວັນນີ້ບໍ່? ໂດຍ. ອໍ ໂຕ ຕອນຄ່ຳໆ ຜູ້ໃດຈັ່ງເຮັດນະ? ໂດຍ. ຕອນນີ້ ໂອ້ ລົມກາງແດດເລີຍ 3 ໂມງ. ເອົ້າ ອີ່ຫຼີພີ່ນ້ອງເນາະ ຮ້ອນນັ້ນ ບໍ່ ໂຕ 2 ໂມງ 1 ໂມງບໍ່ໄຫວ. ຕອນນີ້ແຮງບໍ່ໄດ້ເລີຍ ຕອນນີ້ແດດຄັກດີ ແຮງໄໝ້ຢູ່. ຂະໜາດຂີ່ລົດຍັງເຊົາພະງາບພະງາບໄປວະ. ຢູ່ໄດ້ແຕ່ນ້ຳເຢັນເດ້ເນາະ. ຈະຕັດຮອດໃສມື້ວານນີ້ບໍ່? ຈະຕັດຮອດໃສມື້ວານນີ້? ໝົດເລີຍ ຍັງເຫຼືອແຕ່ກົກໃຫຍ່. ກົກໃຫຍ່ທີ່ອ້າຍຕັດຫັ້ນ? ຍັງ ຍັງບໍ່ຕັດບໍ່? ໂດຍ. ແຕ່ວ່າມີຈັກສະຕິງນີ້ ຄືເກົ່າຈະໃຊ້ບໍ່ເປັນ ຈະເປັນຜູ້ຍິງເນາະ. ໂດຍ ວ່າຊິຖ້າອ້າຍເຂີຍ ລາວຍັງຄາວຽກດຽວນີ້. ອ້າຍເຂີຍເພິ່ນຍັງຄາວຽກ ກໍບໍ່ຕິດ. ຖ້າວ່ານ້ອງສອນຢູ່ນີ້ ຊິວານໃຫ້ນ້ອງສອນມາຕັດໃຫ້ກໍໄດ້. ໂດຍ. ຮູ້ຈັກບໍ່ນ້ອງສອນບ້ານສະແລວ? ບໍ່ຮູ້ບໍ່? ແລ້ວກໍມີຮູ້ບໍ່? ຮູ້ຕອນໄປຫວຽດມື້ນັ້ນແຫຼະ ລາວກໍໄປເດ້ ໄປນຳບ່າວຈັນ. ໂດຍ ໂດຍ. ຊີວິດເຮົາບໍ່ຮູ້ຄືກັນ. ຊີວິດກໍບໍ່ຮູ້ ຜູ້ໃດ ນ້ອງສອນ ນ້ອງສອນ. ເດ ບັດນີ້ຮູ້ແລ້ວເນາະ. ແຕ່ວ່າມັນຮູ້ມື້ໄປຫວຽດນະ. ອໍ ຢູ່ບ້ານໃກ້ໆກັນກໍບໍ່ເຄີຍເຫັນຈັກເທື່ອ. ບໍ່ ຄືວ່ານ້ອງກົງມີເພິ່ນກໍບໍ່ໄດ້ໄປໃສພີ່ນ້ອງເນາະ ເຂົ້າແຕ່ໄຮ່ເຝົ້າແຕ່ສວນ. ສາວງາມສວນມັນ ບໍ່ແມ່ນສາວສວນແຕງເດ້ ສາວສວນມັນນີ້ເນາະ. ເຄີຍຟັງຢູ່ບໍ່ເພງສາວສວນແຕງ? ສາວສວນແຕງແຫ່ງເມືອງສຸພັນເດ້. ສຽງບໍ່ຄ່ອຍດີ ເພງບໍ່ກ້າຮ້ອງ. ຮ້ອງລອງເບິ່ງ. ຮ້ອງຍອມໂລດຮ້ອງເພງນະ. ບັດນີ້ເຈົ້າ ອ້າຍຊິຕັ້ງສາຍາໃຫ້ສາວສວນມັນເດີບັດນີ້ເດີ. ໂດຍ. ເອົາບໍ່ສາວສວນມັນ? ເອົາເນາະ. ເອົາ ສາວສວນມັນເນາະ ຈາກສາວສວນແຕງ ສາວສວນມັນບັດນີ້. ໂທລະສັບຮ້ອນດັບໄປແລ້ວບໍ່ຈັກ ຄືເຫັນບ່າວຊຽງມາມື້ນີ້ເນາະ. ໂອ້ ໄດ້ຢູ່. ມາເດີ ບ່າວບຸນ ກິນເປັບຊີເດີ. ເລືອດຕີນອ້າຍອອກ. ໂອ້ ມັນຈະໝົດເນາະ. ມັນບາດເດ້ນີ້ ມີແຕ່ເບິ່ງໄປລ້າງເອົາ ລ້າງນ້ຳເກືອຢູ່ເຮືອນ. ໂອເຄ ຊະ ອ້າຍຊິໄປຫາລ້າງແຜກ່ອນເນາະ. ພົບພໍ້ກັນຄລິບໜ້າ ຄລິບນີ້ທາງນ້ອງກົງມີ ນ້ອງດອກແຄ ຂໍຕົວລ່ຳລາແລ້ວພີ່ນ້ອງເນາະ. ສະບາຍດີ. ຂອບໃຈຊື້ນ້ຳຫວານໃຫ້ເດີ. ໂດຍ ແລ້ວກໍ ໂດຍ ສະບາຍດີ. ໂດຍ.